ລ່າສຸດລັດຖະບານ ສປປ ລາວ ຫຼືວ່າບັກສອນໄຊ ສີພັນດອນ ອອກມາປະກາດບອກວ່າ ລັດຖະບານຈະເລັ່ງແກ້ໄຂບັນຫາເຄັ່ງຮ້ອນຂອງສັງຄົມ ເພື່ອດຶງເອົາຄວາມສັດທາຂອງປະຊາຊົນກັບຄືນມາ. ໂອ້ຍ ສອນໄຊເອີຍ ແຄ່ມຶງມາເປັນນາຍົກລັດຖະມົນຕີ ຫຼື ຜູ້ນຳລາວມື້ແລກ ມຶງກໍບໍ່ມີສັດທາຈາກປະຊາຊົນແລ້ວ ເພາະມຶງບໍ່ໄດ້ມາຈາກການເລືອກຕັ້ງ. ມຶງມາໄຕ່ເຕົ້າຂຶ້ນມາຕາມນາມສະກຸນສີພັນດອນ ກໍຄືພໍ່ມຶງ. ມຶງຕ້ອງເຂົ້າໃຈ ປະຊາຊົນຊິໄປສັດທາມຶງໄດ້ຈັ່ງໃດ? ຜົນງານກໍບໍ່ມີ. ຍົກຕົວຢ່າງມາອັນໜຶ່ງ ອັນນີ້ເພິ່ນຂຽນພາດຫົວຂ່າວເພິ່ນວ່າ ບັນຫາເຄັ່ງຮ້ອນ ບັນຫາເຄັ່ງຮ້ອນ ສັງຄົມເປື່ອຍເຍື່ອຍ. ໄອ້ເລື່ອງທິດສະດີການເວົ້ານີ້ ໂອ້ຍນະ ເຮັດຄືເພິ່ນຊິເຮັດໄດ້ເດ້. ແຕ່ວ່າ 50 ປີນີ້ ພັດທະນາປານເຕົ່າຄານເອົາ ບໍ່ມີສະໝອງ.